ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ SVM Screen. ວິດີໂອທີ່ທ່ານຜູ້ຊົມເບິ່ງຢູ່ໃນປັດຈຸບັນນີ້ ທາງທີມງານ SVM ເຮົາຈະນຳພາທ່ານຜູ້ຊົມມາຕິດຕາມເບິ່ງເທັກນິກເລື່ອງການໄດຄັດສະຕິກເກີ ເອົາໄປຕິດເປັນສະຫຼາກສິນຄ້າເນາະ. ອັນນີ້ເປັນຂອງລູກຄ້າທີ່ເພິ່ນມາໃຊ້ບໍລິການນຳ SVM ກໍຄືຂອງລາວອອນລາຍຊັອບ. ເພິ່ນຢາກເຮັດເປັນໂລໂກ້ທີ່ວ່າໄປຕິດໃສ່ກັບສິນຄ້າຂອງເພິ່ນ. ໂລໂກ້ຈະມີເບີໂທ, ມີຊື່ຮ້ານເພິ່ນເອງ. ເວລາລູກຄ້າໃຊ້ແລ້ວ, ຖ້າຕ້ອງການສັ່ງຊື້ເພີ່ມກໍສາມາດໂທຕາມໂລໂກ້ທີ່ເພິ່ນເອົາໄປຕິດໃສ່ໄດ້. ສຳລັບສະຕິກເກີນີ້ ລູກຄ້າທ່ານໃດທີ່ວ່າຕ້ອງການເອົາໄປໃຊ້ ແມ່ນສາມາດໃຊ້ໄດ້ໝົດເລີຍ. ຕິດໃສ່ກ່ອງໂທລະສັບ ຫຼືວ່າກ່ອງອາຫານ ຫຼືວ່າເປັນສິນຄ້າໂອທັອບ ສິນຄ້າຂອງຕົວເອງເນາະ, ເອົາໄປຕິດໃສ່ເພື່ອໃຫ້ລູກຄ້າຮູ້ຈັກທີ່ມາຂອງສິນຄ້າ ແລ້ວຖ້າຢາກຊື້ຊ້ຳກໍສາມາດຊື້ຕາມໂລໂກ້ທີ່ເປັນຕິດໃສ່ນີ້ໄດ້ເລີຍ. ສຳລັບສະຕິກເກີ ພ້ອມທັງປຣິນເຕີ ແລະ ນ້ຳໜຶ່ງ ແມ່ນມີຈຳໜ່າຍຢູ່ທີ່ຮ້ານ SVM. ສະຕິກເກີຈະເປັນລຸ້ນນີ້ເລີຍທ່ານຜູ້ຊົມ. ຮັບປະກັນວ່າໜຽວແທ້ແນ່ນອນເນາະ, ຕິດດີ. ມີຈຳໜ່າຍທີ່ SVM ກັນແລ້ວ. ເລື່ອງລາຄາແມ່ນຕິດຕໍ່ສອບຖາມກັບທີມງານຂອງ SVM ໄດ້. ຕອນທ້າຍເຮົາຈະຝາກເບີໂທໃຫ້ເນາະ, ເພາະວ່າລູກຄ້າຫຼາຍໆຄົນທີ່ວ່າຖາມເຂົ້າມາເນາະ, ເພິ່ນສົນໃຈ ນອກຈາກທີ່ວ່າເພິ່ນມີເຄື່ອງຕັດສະຕິກເກີທີ່ເປັນຍີ່ຫໍ້ຄັດໂອເຄແລ້ວ, ເພິ່ນກໍຢາກໄປໄດຄັດເປັນສະຫຼາກສິນຄ້າເຊັ່ນດຽວກັນ. ທາງທີມງານ SVM ກໍເລີຍມາຕອບໂຈດໃຫ້ກັບລູກຄ້າເລີຍ. ບໍ່ຈຳເປັນຕ້ອງໄປໃຊ້ບໍລິການຢູ່ບ່ອນອື່ນເນາະ, ລໍຖ້າຫຼາຍມື້, ເຮົາສາມາດເອົາໄປພິມເອງ, ໄປຕິດເອງໄດ້ເລີຍ, ອອກແບບດ້ວຍຕົວເອງໄດ້ເລີຍ. ທ່ານຜູ້ຊົມມັກໃນຮູບແບບໃດ, ໄປຂຽນຊື່, ຂຽນເບີໂທ, ວາງໃສ່ຢູ່ໃນຮູບແບບຂອງໂລໂກ້ໄດ້ເລີຍ. ສຳລັບການປຣິນສະຕິກເກີປັດຈຸບັນນີ້ກໍຖືວ່າອອກມາສຳເລັດເປັນທີ່ຮຽບຮ້ອຍກັນແລ້ວ. ດຽວເຮົາຈະນຳພາກັບທ່ານຜູ້ຊົມໄປຊົມອີກຂັ້ນຕອນໜຶ່ງ ຄືຂັ້ນຕອນການໄດຄັດ. ການໄດຄັດແມ່ນເຮົາຈະໃຊ້ເປັນເຄື່ອງຄັດໂອເຄ DC 330 ຊຶ່ງມີຈຳໜ່າຍຢູ່ທາງ SVM ເຊັ່ນດຽວກັນ, ລວມທັງນ້ຳໝຶກປຣິນເຕີ ສະຕິກເກີ ແລ້ວກໍເຄື່ອງຕັດສະຕິກເກີ, ເຄື່ອງໄດຄັດສະຕິກເກີ ແມ່ນມີຈຳໜ່າຍຢູ່ທີ່ SVM. ເຈົ້າ ແລະ ປັດຈຸບັນນີ້ເຮົາໄດ້ນຳພາທ່ານຜູ້ຊົມເຂົ້າມາທີ່ໜ້າຕ່າງຂອງເຄື່ອງຕັດສະຕິກເກີ ຄັດໂອເຄ DC 330 ໜ້າກວ້າງຂະໜາດ 30 ເຊັນ, ຕັດຍາວໄດ້ 2 ແມັດ. ທ່ານຜູ້ຊົມສັງເກດເບິ່ງຄັກໆເນາະ, ປັດຈຸບັນນີ້ຕົວເຄື່ອງກຳລັງເຮັດວຽກກັນແລ້ວ, ກໍຄືການໄດຄັດແມ່ນການຕັດອ້ອມຮອບໂລໂກ້ເນາະ. ຖ້າການຕັດສະຕິກເກີ ຫຼືວ່າການຕັດເຟລັກທີ່ຈະເອົາໄປໃຊ້ກັບງານເສື້ອ, ສະນັ້ນຈະຕ້ອງຕັດເປັນຕົວໜັງສືທີ່ມີໜັງສືສີດຽວ ຫຼືວ່າຕັດເປັນລາຍທີ່ເປັນສີດຽວ. ຖ້າເປັນຫຼາຍໆສີແບບນີ້ ຫຼືວ່າມີສີອ່ອນສີເຂັ້ມ ຈະຕ້ອງໄດ້ໃຊ້ກັບງານໄດຄັດຢ່າງດຽວເນາະທ່ານຜູ້ຊົມ. ຄວາມສາມາດຂອງເຄື່ອງຄັດໂອເຄ DC 330 ນອກຈາກຈະຕັດສະຕິກເກີຕິດແກ້ວ, ຕິດລົດ, ຕິດປະຕູ, ຍັງສາມາດຕັດສະຕິກເກີເອົາໄປຕິດປ້າຍເນາະ ແລະ ຍັງສາມາດຕັດເຟລັກໃຊ້ກັບງານສະກຣີນເສື້ອ ແລ້ວກໍຕັດສະຕິກເກີ ໄດຄັດສະຕິກເກີເອົາໄປຕິດກັບກ່ອງສະຫຼາກ ດັ່ງທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ເຈົ້າ ປັດຈຸບັນນີ້ເຄື່ອງຕັດເຮົາໄດຄັດສຳເລັດລະ. ດຽວເຮົາຈະໃຫ້ທີມງານເຂົ້າໄປແກະສະຕິກເກີ ແລ້ວກໍມາຕິດໃຫ້ກັບທ່ານຜູ້ຊົມເບິ່ງເລີຍ. ເຮົາຈະຕິດໃສ່ກັບສິນຄ້າລາວອອນລາຍເນາະ ຂອງລູກຄ້າທີ່ເພິ່ນມາໃຊ້ບໍລິການ. ທ່ານຜູ້ຊົມສັງເກດເບິ່ງເລີຍ ຫຼັງຈາກທີ່ວ່າເຮົາໄດຄັດແລ້ວ ເອົາມາໃຫ້ທ່ານຜູ້ຊົມເບິ່ງແດ່. ອີກດ້ານໜຶ່ງຈະເປັນດ້ານກາວ ເປັນດ້ານກາວ ເຮົາຕິດລົງໄປທີ່ກ່ອງສິນຄ້າເຮົາເລີຍ. ແບບນີ້ເລີຍ ນຽນເລີຍທ່ານຜູ້ຊົມ ສັງເກດເບິ່ງເລີຍເນາະ ຄ່ອນຂ້າງສວຍງາມ. ສິນຄ້າອີກຕົວໜຶ່ງ ງ່າຍໆເນາະທ່ານຜູ້ຊົມເນາະ ການໄດຄັດບໍ່ໄດ້ຫຍຸ້ງຍາກຢ່າງທີ່ຄິດ. ຕິດເຂົ້າໄປເລີຍ. ເອົາເຂົ້າມາໃກ້ໆໃຫ້ທ່ານຜູ້ຊົມໄດ້ເຫັນ. ທ່ານຜູ້ຊົມສັງເກດເບິ່ງເນາະ ຢູ່ໃນໂລໂກ້ ອັນນີ້ເປັນໄຟລ໌ຂອງ SVM ເຮົາຈັດການໄວ້ໃຫ້ຮຽບຮ້ອຍລະ. ທ່ານຜູ້ຊົມສາມາດເອົາເບີໂທໃສ່. ຫຍັບເຂົ້າມາອີກທີມງານ. ສັງເກດເບິ່ງເລີຍ ຈະມີເບີໂທຂອງລາວອອນລາຍຢູ່ໃນນີ້ເລີຍ 59022168 ເປັນແບບນີ້ເນາະທ່ານຜູ້ຊົມ ຈະເຮັດໃຫ້ລູກຄ້າສາມາດຕິດຕໍ່ຫາທ່ານ ຖ້າວ່າຊື້ສິນຄ້າຈາກທ່ານຜູ້ຊົມໄປແລ້ວ ຕ້ອງການທີ່ວ່າຢາກຊື້ຊ້ຳອີກ ກໍສາມາດຕິດຕໍ່ໄດ້ຜ່ານໂລໂກ້ຂອງທ່ານເອງເລີຍ. ຍັງມີອີກເປັນຂາຕັ້ງກ້ອງ. ອັນນີ້ເປັນຄີບອດ ກໍເປັນຂອງລາວອອນລາຍຄືກັນເນາະ ເອົາມາຕິດໃສ່ກັນເລີຍ. ທີ່ຈິງເລື່ອງການແກະບໍ່ໄດ້ແກະຍາກເນາະ ກໍໄດ້ເປັນສະຕິກເກີເຈ້ຍ ຕິດເຂົ້າໄປເລີຍ. ງ່າຍໆເທົ່ານີ້ທ່ານຜູ້ຊົມ ບໍ່ໄດ້ຫຍຸ້ງຍາກຫຍັງເລີຍ. ດຽວໂຟກັສໃຫ້ທ່ານຜູ້ຊົມເບິ່ງ. ຖືວ່າການໄດຄັດດ້ວຍເຄື່ອງຕັດສະຕິກເກີ CutOK DC030 ເນາະ ຖືວ່າມາຮອດນີ້ກໍຖືວ່າໝົດພຽງພໍເທົ່ານີ້. ສຳລັບລາຍການວັດສະດຸທີ່ຕ້ອງໃຊ້ກໍຈະມີປຣິນເຕີທີ່ປຣິນສະຕິກເກີ ພ້ອມດ້ວຍສະຕິກເກີ ແລະກໍເຄື່ອງຕັດສະຕິກເກີ CutOK DC030 ມີຈຳໜ່າຍທີ່ SPM ເຮົາເອົາສະຕິກເກີມາໃຫ້ກັບທ່ານຜູ້ຊົມໄດ້ເຫັນເລີຍ. ສະຕິກເກີເປັນລຸ້ນດີເນາະ ຍີ່ຫໍ້ລຸຍ ເປັນຍີ່ຫໍ້ຊັ້ນນຳຂອງຕ່າງປະເທດກັນເລີຍ. ລາຄາກັນເອງເນາະທ່ານຜູ້ຊົມເນາະ. ສຳລັບທ່ານໃດທີ່ວ່າສົນໃຈກໍສາມາດຕິດຕໍ່ເຂົ້າມາໄດ້ທີ່ເບີ 020557338 ເພື່ອສອບຖາມຂໍ້ມູນເພີ່ມເຕີມ. ຂໍຂອບໃຈກັບທ່ານຜູ້ຊົມທຸກໆທ່ານທີ່ວ່າໃຫ້ກຽດຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ຂໍຂອບໃຈ.